ຊິຍັງຢູ່ເດ້. ມັນຮ້ອນຍາມອີໜ້ານອນນີ້ມັນຮ້ອນເດີ. ແລ້ວກໍແມ່ເຖົ້ານັ້ນຈະລ້າງກໍຕາມມັນເຫັນ. ເຮົາເຂົ້າໃຈຢູ່ດອກແມ່ເຖົ້າເອີຍ ເຮົາເຂົ້າໃຈເຈົ້າຢູ່. ມັນຮ້າຍ ອັນນັ້ນມັນ ຄັນໄປຖິ້ມແລ້ວຮ້າຍບໍ່ແມ່ເຖົ້າ? ໄປຖິ້ມມັນຮ້າຍ. ກັນວ່າເອົາໄປຈູດໄຟໂລດ ຈູດໄຟໂລດ ຍາມມື້ນີ້ເກີດມາເປັນໃບນີ້ ພີ່ນ້ອງເອີຍ ບ່າວພາມີເຫັນບ່ອນຢູ່ຂອງເອື້ອຍແອນນາກັບນ້ອງຕູນເນາະ. ເອົານຳພານີ້ໄປໃສກໍໄປ ຄວາມໝາຍແມ່ນບໍ່? ແມ່ນ. ໄປໃສກໍໄປ. ຕ້ອງມີຄົນນຳພາ ຄັນຊິເວົ້າກໍຕ້ອງມີຜູ້ທີ່ເປັນເສົາຫຼັກໃຫ້ເນາະພີ່ນ້ອງ ຈັ່ງວ່າເຮັດໄດ້ຫັ້ນນະ. ຖ້າວ່າແມ່ເຖົ້າເຮັດບໍ່ໄດ້ນີ້ກໍຄືບໍ່ໄດ້ແມ່ນບໍ່ລະ? ບໍ່ຕຸນ ຄັນແມ່ເຖົ້າບໍ່ເຮັດຖ່ານນີ້ ກະວ່າຊິເຮັດໄດ້ຢູ່ບໍ່ຫັ້ນລະ? ເຮັດບໍ່ໄດ້ ເຮັດບໍ່ໄດ້ແລ້ວ ໃຜຊິລ້ຽງແມ່ຕູ້ບາດນີ້? ເນາະພີ່ນ້ອງເນາະ ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ. ມື້ນີ້ເຂົ້າມາຈອບເບິ່ງແມ່ເຖົ້າຄຳກ່ອນ ພໍດີບ່າວພາມີເຂົ້າມາທາງເຕົາຖ່ານເນາະ. ໂທ້ ມາບັດນີ້ລາວອັດໄດ້ພີ່ນ້ອງເອີຍ ອັດຄັກອັດແນ່ເນາະ. ປ້າ ແມ່ນໃຜເດ້ເຮັດໃຫ້ເພິ່ນນີ້ພີ່ນ້ອງເອີຍ. ໂທ້ ສະບາຍດີເດີແມ່ຕູ້ເດີ. ໂດຍ ເຈົ້ານອນນີ້ບໍ່ແມ່ເຖົ້າ? ນອນນີ້ລະມັນຮ້ອນ. ມັນຮ້ອນ ມັນຮ້ອນ ນອນແຕ່ເທິງ ອັດຄັກກະດໍ້ເນາະ. ຊ່າງເຂົາອັດເດ້. ຊ່າງອີໜ້າມັນອັດ ຊ່າງຊາວແອນນາອັດວ່າຊັ້ນ. ຊ່າງອີໜ້າ ຈະຖືຖ້ວຍມາໃສ່ແມ່ເຖົ້າ? ຖ້ວຍ ເອົາເຂົ້າເບີໄປເຮີ້ຍ ເຫັນບໍ່ ນີ້ເຂົາແກງໜໍ່ໄມ້ ນີ້ເຂົ້າເບີ. ໄປກິນແກງໜໍ່ໄມ້ນຳເຂົາບໍ່? ນີ້ເຂົ້າເບີ ໄປແລ້ວແມ່ວ່າຂ້ອຍຊິມາເຂົ້າເຮີດອກ. ແກງໜໍ່ໄມ້ ເຈົ້າກໍໄປກິນນຳເຂົາແຫຼະແມ່ເຖົ້າເອີຍ. ໂອ້ຍ ກັນໄດ້ອີນັ້ນອີພິມມາເອົາແລ້ວລະ ເອົາຄືນອີກ ເຂົາຕຳແລ້ວລະ. ເຂົາເອົາມືລະ ເອົາຄືນມາອີກເລີຍ. ເອີຍ ມັນຮ້ອນກໍອັດຫຼາຍແທ້ແມ່ເຖົ້າເອີຍ ຊິຫັນໃຈອອກຢູ່ບໍ່? ຄືອັດເບິດເລີຍນີ້ຫະ. ອັດຄັກຫຼາຍໆ. ໃຜເຮັດໃຫ້ເຈົ້ານີ້ແມ່ເຖົ້າ? ເຮັດເອງນີ້ແຫຼະ. ເອງ. ສ້າງຂຶ້ນແທ້ ບັກສູງໆໜຶ່ງ ບໍ່ຢ້ານຕົກບໍ່? ເຮັດເອງເລີຍກັບອີໜ້າ ມັນຕົກ. ຍໍມັນແຕ່ຊິ ໄປໃສເບິດ ໄປໃສເບິດແຫຼະ? ມື້ແລງວ່າຊິມື້ພຸ້ນ. ມາຈອບເບິ່ງກ່ອນວ່າເປັນຈັ່ງໃດເນາະ. ຈັກໄປເຮີ້ຍ ຊົມໄມ່ຮູ້ນະ ມີເຫັນ ອັດປະຕູຄັກເດ້ ໄປຄືກ່ອນ. ໄປໃສເນາະ ສອງແມ່ລູກນີ້? ທີ່ເຈົ້າກໍມີເຫັນ ບໍ່ເຫັນພີ່ນ້ອງເອີຍ. ເຫັນບໍ່ ປະຕູຫັ້ນ? ບໍ່. ຈັກເຂົ້າໄປ ເພິ່ນເຂົ້າໄປຊິຍັງຢູ່ເດ້. ມັນຮ້ອນຍາມອີໜ້ານອນນີ້ມັນຮ້ອນເດີ. ແລ້ວກໍແມ່ເຖົ້ານັ້ນຈະລ້າງ. ນອນນີ້ຕິແມ່ເຖົ້າ. ເຖົ້າຕູນບໍ່ນອນນີ້ຫະ? ອີໜ້າ ແມ່ເຖົ້ານອນພຸ້ນ. ຍາມມື້ນີ້ມີແຕ່ເຄິ່ງອີໜ້າໄປຈິກໄປຈອກເທົ່ານີ້ ເອົາໄປຖິ້ມກໍຕາມມັນເຫັນ. ເຮົາເຂົ້າໃຈຢູ່ດອກແມ່ເຖົ້າເອີຍ ເຮົາເຂົ້າໃຈເຈົ້າຢູ່. ມັນຮ້າຍ ອັນນັ້ນມັນ ຄັນໄປຖິ້ມແລ້ວຮ້າຍບໍ່ແມ່ເຖົ້າ? ໄປຖິ້ມມັນຮ້າຍ. ກັນວ່າເອົາໄປຈູດໄຟໂລດ ຈູດໄຟໂລດ ຍາມມື້ນີ້ເກີດມາເປັນໃບນີ້ ມາກໍມາຫາ ມາໄລ່ມາເຮືອນໃໝ່. ມາອີກຄື ເຮົາເຂົ້າໃຈເຈົ້າຢູ່ແມ່ເຖົ້າເອີຍ. ມາແລ້ວກະເຂົາໂລນເພິ່ນເວົ້າ ບອກເຂົາ ພໍດີເຂົາຕີເນາະແມ່ເຖົ້າ. ເອົ້າ ຈັ່ງວ່າກັນແມ່ເຖົ້າເອີຍເນາະ ຊິວ່າຈັ່ງໃດ? ຈັກຊິເຮັດແນວໃດ ແມ່ເຖົ້າກໍໄປແນວນີ້ແຫຼະ. ຢູ່ໄປແມ່ເຖົ້າເອີຍ ບໍ່ເວົ້າຫຍັງ ຢູ່ເຊີຍຢູ່. ຢູ່ເຊີຍ. ເຊົ້ານີ້ກໍເລີຍມັນກໍດຶກ. ເຈົ້າເຈັບແອວບໍ່? ຄືເຫັນຍ່າງຈັກເຜວຈັກເຜວຢູ່. ບໍ່ເຈັບແອວ. ມາແຕ່ເດີຄືນ ເຂົ້າມາຫາ ໄປເຊີຍກັນອີນາງ. ພີ່ນ້ອງເອີຍ ບ່າວພາມີເຫັນບ່ອນຢູ່ຂອງເອື້ອຍແອນນາກັບນ້ອງຕູນເນາະ. ຮ້ອນ ແມ່ເຖົ້າບໍ່ຢູ່. ເອີ ມາໃສ່ຕູນ ອາບຢູ່ບໍ່ນ້ຳຫະ? ອາບນ້ຳຢູ່ບໍ່? ໃຜພາໄປຕັດຜົມຫະ? ປ້າ ປ້າ ຕັດບ້ານທາດ ຕັດບ້ານທາດ ເທົ່າໃດຫະ? ຫົວເທົ່າໃດເຂົາຕັດນະ? ບໍ່ຮູ້. ໃຫ້ແມ່ເຈົ້າໄປໃສເລີຍ? ບໍ່ຮູ້ຊ້ຳ ແມ່ໄປໃສກໍບໍ່ຮູ້. ພາກັນກິນເຂົ້າກັບຫຍັງແມ່ເຖົ້າ? ມື້ນີ້ບໍ່ ກິນເຂົ້າແຕ່ເຊົ້ານີ້ ແຕ່ເຊົ້ານີ້. ວ່າອັນນັ້ນ ກິນເຂົ້າອັນຕຳຖົ່ວ. ເອີ ໄດ້ເອົາມາເຮີນະ. ຄືເຫັນຢູ່ໄປນອນເຮືອນ ແຕ່ວ່າບັດມາຫາຕອນເຊົ້າລະຄືບໍ່ເຫັນຊັ້ນແມ່ເຖົ້າ? ໂອ້ຍ ມີເຫັນນະ ອີນ້ອຍໄປນອນນຳ ມາເພິ່ນມັນຊິໄປຕະຫຼາດ. ເອີ ມາແຕ່ 4 ໂມງ. ໂດຍ ໂດຍ. ມື້ແລງລະ ມື້ລະຫົດຜັກເລີຍ ແມ່ເຖົ້າຫົດເຜັດນຳມື້ນັ້ນແຫຼະ. ໂດຍ. ມື້ເຊົ້ານັ້ນມັນຈະດຶກ ໄດ້ສອງຄືນແລ້ວ ເອົາຊິມື້ແລງ. ຕັດຜົມມາໃໝ່ບໍ່? ແມ່ນ. ບໍ່ໄປອາບນ້ຳ? ບໍ່ແລ້ວ ຕັດແຕ່ວານມື້ຊືນ. ເອີ ຕັດແຕ່ວານມື້ຊືນພຸ້ນ. ມາແລ້ວຄືມາແຕ່ເຊົ້າບໍ່? 3-4 ໂມງບໍ່ມາຫະ? ໄດ້ຍິນເບົາໂກ້ເພິ່ນວ່າ ແມ່ຕູ້ໄປແຕ່ເຊົ້າອີ່ຫຼີເພິ່ນວ່າ. 5 ໂມງ. ເອີ ມາແຕ່ 5 ໂມງ. ດຽວນີ້ມີແຕ່ເຈົ້າເມືອນອນເນາະ ຕຸນບໍ່ໄດ້ເມືອບໍ່ຊ່ວງນີ້ຫະ? ຊ່ວງນີ້ນະ ເມືອ ຕຸນກໍເມືອນຳກັນຫັ້ນລະ. ແຕ່ແມ່ເພິ່ນບໍ່ໄດ້ເມືອເນາະ. ແຕ່ແມ່ເພິ່ນນະ ແມ່ບໍ່ເມືອ. ເຈົ້າບໍ່ໄດ້ເຜົາຖ່ານບໍ່ແມ່ເຖົ້າດຽວນີ້? ບໍ່. ມີແຕ່ປະໃຫ້ຊຸມນີ້ບໍ່ເຮັດນະ? ປະໃຫ້ຊຸມນີ້ຍັງທັນໄດ້ໄໝ. ເທົ່ານັ້ນ ກະວ່າ ບໍ່ຕຸນ ຄັນແມ່ເຖົ້າບໍ່ເຮັດຖ່ານນີ້ ກະວ່າຊິເຮັດໄດ້ຢູ່ບໍ່ຫັ້ນລະ? ເຮັດບໍ່ໄດ້ ເຮັດບໍ່ໄດ້ແລ້ວ ໃຜຊິລ້ຽງແມ່ຕູ້ບາດນີ້ເນາະແມ່ເຖົ້າ? ແມ່ຕູ້ຫັ້ນຢາກຖອຍແລ້ວບໍ່ ເຮັດຖ່ານນະແມ່ເຖົ້າ? ເອີ ຊິຖອຍແລ້ວແມ່ຕູ້. ຄັນແມ່ຕູ້ບໍ່ເຮັດ ກະນ້ອງຕຸນກະໄປຕັດບໍ່ໄດ້ກັບແມ່ເນາະ. ບໍ່ໄດ້ດອກກັບແມ່. ເອີ ກັບແມ່ເຖົ້າ. ຊ່ວງນັ້ນນະ ບໍ່ ຄືວ່າບໍ່ໄໝ້ຫຼາຍແທ້ບໍ່ແມ່ເຖົ້າ ຖ່ານ ຢ້ານມັນເປັນນຳຫຍັງຫະ? ຈ້າ ມີໄໝ້ໄດ້ຊ່ວງນັ້ນນະ. ເອີ ຊ່ວງນີ້ຊິໄຄໄດ້ໄໝ້ ໄໝ້ໄດ້ຊ່ວງ. ບັດນີ້ຊິແມ່ເຖົ້ານັ້ນສັ່ງຟືນມາ ສັ່ງນຳແຕ່ສູນຫັ້ນ ມາສົ່ງ ເຂົາສົ່ງມື້ນີ້. ເອີ ສົ່ງແລ້ວແມ່ເຖົ້າກໍໄປເດີ ເຮີເພັນແລ້ວກໍເມືອພຸ້ນ. ເອີ ກະຍັງເຮັດ ກະຍັງເປັນໂຕຕັ້ງໂຕຕີງໃຫ້ເຂົາຄືເກົ່າເນາະ. ຕັ້ງໂຕຕີງນີ້ຄືເກົ່າ ກໍເປັນເຮີເພັນ ກໍໃຫ້ແລ້ວກໍເມືອ ມັນກອງຜູ້ດຽວມັນດອກ. ເອີ ໄດ້ຢູ່ດອກກອງຜູ້ດຽວ ເຮົາຈັກແຊມແຊມແລ້ວ. ອັນໃຜສະລຸກເບິ່ງກາງຄືນນະ ຕຸນບໍ່? ຕຸນລຸກຢູ່ບໍ່ຕຸນ? ບໍ່ໄດ້ລຸກເລີຍ. ແມ່ພີ້ແຫຼະລູກ ມີມືຊັກໂຄມເດ້ມື້ນີ້ກໍດີ. ເອີ ແມ່ຕູ້ເຮົາກໍອອກໄປພຸ້ນແລ້ວແມ່ເຖົ້າເອີຍ ມື້ນີ້ຫັ້ນ. ອອກພຸ້ນບໍ່? ແມ່ນ. ບໍ່ເຫັນເຈົ້າໄປເຮືອນເຮົາ ໂອ້ຍ ຫຼາຍເດືອນແລ້ວເຈົ້າບໍ່ໄດ້ຍ່າງໄປ ຄືບໍ່ໄປຫຼິ້ນນຳເຮົາ? ໄປ ຖ້າແຕ່ເຮົາມາຫາເດ້ເຈົ້ານີ້. ໄປ ເຮົາໄປມື້ນັ້ນນີ້ເຫັນ ບໍ່? ເຫັນແຕ່ບໍ່ເທ. ເອີ ເຫັນແຕ່ບໍ່ເທບໍ່? ເຫັນແຕ່ບໍ່ເທວ່າ ໄປເຊື່ອບໍ່ມີມື້ແລ້ວເດ້ວ່າ ຫາກໍມື້ກີ້ນີ້. ເອີ ກໍໄປມື້ເຊົ້າດອກ. ໂດຍ ໂດຍ. ມື້ຢູ່ຫັ້ນ ມື້ໄປນອນນຳຊັ້ນມາ. ເຮົາກໍໄປຄູ່ມື້ແມ່ເຖົ້າເອີຍ ບໍ່ເຫັນເຈົ້າ. ວ່າແຫຼະພີ່ນ້ອງເອີຍ. ແມ່ນ ມາແຕ່ເຊົ້າ. ໂດຍ ກໍຢາກໃຫ້ລູກຫຼານຜູ້ເພິ່ນເບິ່ງຄລິບເນາະ ໃຫ້ເຂົ້າໃຈແມ່ຕູ້. ໂດຍ. ຫັ້ນແຫຼະພີ່ນ້ອງເອີຍ ຖ້າວ່າບໍ່ເຮັດກໍຄືບໍ່ໄດ້ກິນເນາະແມ່ເຖົ້າເນາະ. ໂດຍ. ເຂົ້າຫາເຈົ້າຊື້ເອົາບໍ່ແມ່ເຖົ້າ? ຍັງໄມ່ຊື້. ເອີ ໃຜເອົາໃຫ້ເຈົ້າ? ເຂົ້າອັນ ຕາມແມ່ບິງມອບ ເພິ່ນນາງບິງມອບ ເພິ່ນຈະມື້ຂຶ້ນເຮີນນັ້ນ ເຂົ້ານັ້ນ. ໂດຍ. ຍັງຈະມີແຕ່ດອກ ຍັງນ້ອຍໆ ນີ້. ຄືເຈົ້າມາພີ້ເຈົ້າກໍກິນຢູ່ພີ້ ເຈົ້າເມືອແລ້ວເຈົ້າກິນຢູ່ພຸ້ນເນາະ. ເມືອພຸ້ນກິນພຸ້ນ. ເອີ ມາພີ້ກິນຢູ່ພີ້. ກະກຸ້ມຢູ່ຊະພີ່ນ້ອງເອີຍ ເຂົ້ານ້ຳຊຳປາ ເມືອພຸ້ນນີ້ກະ ອາດຈະເມັດແລ້ວເດ້ ຫັ້ນຍັງນ້ອຍນີ້ ກິນຢູ່ພຸ້ນ ມາພີ້ກະກິນຢູ່ພີ້. ມາພີ້ກິນຢູ່ພີ້. ເມືອພຸ້ນກະໄປຕຸນ. ຕຸນບໍ່ໄດ້ໄປໃສເລີຍບໍ່? ຢູ່ແຕ່ໃນຕູບບໍ່? ຮະ? ໄປກໍໄປນຳຮົ່ມແມ່ນ. ນຳລົດດິນນຳ ຍ່າງໄປເວົ້າຢູ່ບໍ່ນຳໝູ່ຊ່ວງນີ້ ໄປຢູ່ບໍ່ແຖວຕູບເພິ່ນນີ້ ຍ່າງໄປຫັ້ນໄປນີ້ຢູ່ບໍ່? ບໍ່ໄດ້ໄປ. ໄປ ມີຜູ້ດິນ ດຶງເພິ່ນນະ ມີໄປພຽງແລ້ວ ຄົນມີດຶງເພິ່ນ ຄົນມີໄປ. ປະຕູຄູນມື້ໃດລາວຊິມາແມ່ເຖົ້າ? ຈັກ ເພິ່ນເວົ້າຊັ້ນແລ້ວ. ເພິ່ນໂທມາຫຼິ້ນນຳເຈົ້າຢູ່ບໍ່? ຫຼານສາວເອື້ອຍນ້ອຍໂທມາຢູ່ບໍ່? ບໍ່ ບໍ່ໄດ້ໂທ. ແຕ່ເມືອມິດເລີຍແມ່ນບໍ່? ແຕ່ເມືອມິດເລີຍ ບໍ່ໂທເລີຍ. ໂດຍ. ຜູ້ເຖົ້າກໍມີໂທລະສັບ ແມ່ເຖົ້າມີໂທລະສັບແຕ່ ມີກໍບໍ່ເປັນໂທດອກເນາະ. ເຮົາມາຈອບເບິ່ງເຈົ້າແມ່ເຖົ້າເອີຍ. ເຫັນແຕ່ອັນເຂົາລາຕີມາຫາວ່າ. ເຈົ້າໄປຫາເຮົາຢູ່ຊັ້ນເນາະ? ໄປ ໄປມື້ນັ້ນ ຫາແຕ່ມື້ທີ່ນີ້ເສຍ. ແມ່ໄປດີນັ້ນແຫຼະ ແມ່ໄປຫາກິນບໍ່ເນາະ? ແຕ່ມັນໄປພຸ້ນດອກ ແຕ່ກໍມັນໄປຫາລູກໄມ້ກໍບໍ່ຈັກ ມີເຫັນເສມມັນ. ສ່ວນຫຼາຍຫັ້ນເພິ່ນໄປຫາຫຍັງໃນແມ່ເຖົ້າທີ່ໄດ້ຫະ? ຫາໜໍ່ໄມ້ບໍ່? ຫາໜໍ່ໄມ້ມັນຫາ. ມື້ນີ້ນັ້ນແມ່ເຖົ້າເວົ້າ ມື້ແລງແມ່ເຖົ້າ ມື້ນີ້ໄປດຳນາຊ່ອຍຍາຍບຸນເດີ ແມ່ເຖົ້າເວົ້ານີ້ລະ. ເປັນຢູ່ບໍ່ເພິ່ນດຳນາ? ຈັກ ຈັກມັນ. ເພິ່ນກໍຊິຟັງຄວາມຢູ່ບໍ່ແມ່ເຖົ້າ ຊິໄປຢູ່ບໍ່? ໄປລະ ໄປດຳນາຊ່ອຍຍາຍບຸນມື້ນີ້. ແມ່ເຖົ້າຍັງໄປຫາຊານຳອີຕີກ່ອນ. ໂອ້ ແມ່ເຖົ້າເວົ້າ ຄືວ່າເຫັນນຳຄລິບນ້ອງລາຕີເຈົ້າໄປຮັບຈ້າງບໍ່? ໄດ້ເທົ່າໃດຫະແມ່ເຖົ້າ? ວານນີ້ນະໄປຫາຖ່ານອີນີ້ເຕ. ອັນນີ້ກໍໄປບໍ່? ໄປ. ໄດ້ເທົ່າໃດເຈົ້າ? 20 ພັນ ຜູ້ດຽວຫັ້ນບໍ່? ເຈົ້າໄດ້ຊະແມ່ເຖົ້າ? ອັນຫາຖ່ານນັ້ນ ໄດ້ຕື່ມໄດ້ 10 ຊອກ ແມ່ກໍໄດ້ 10 ຊອກ ໄດ້ຜູ້ໄດ້ 10 ຊອກ ວ່ານີ້ 10 ຊອກກໍ 20 ພັນ. ເຂົາໃຫ້ສອບ 2000 ບໍ່? ສອບ 3000. 3000. ເຂົາເຮີນັ້ນສາມຄົນໃນເງິນແສນຊາວ. ໃນຕີເຮີວານນີ້. ຄັນມີຜູ້ພາໄປນີ້ໄປບໍ່ຕູນເຈົ້ານະ ໄປເຮັດວຽກນະໄປບໍ່? ໄປເຮັດຫັ້ນເຮັດນີ້ ຕັດໄມ້ຕັດຟືນນະໄປແມ່ນບໍ່? ຄັນມີຜູ້ນຳພາ ຄັນຊິເວົ້າເນາະ. ມີຜູ້ນຳພາໄປກັນນຳແມ່ເຖົ້າ ຕັດເອົາດອກແຕ່ພຸ້ນ ແຕ່ເຮືອນໃໝ່ພຸ້ນ ມີຄັນໃນເຕັມ. ເຈົ້າຄືບໍ່ໄປເກັບແຖວແຄມ ມັນກໍມີຢູ່ໄດ໋ແມ່ເຖົ້າເອີຍ. ມີຢູ່ບໍ່? ເກັບເອົາ. ແມ່ເຖົ້າຕັດເອົາແຄມເຮືອນນັ້ນແລ້ວ ມື້ກີ້ນີ້. ບໍ່ທັນໄດ້ເຕັມດອກ ມື້ຕັດອີກບາດນີ້ກໍເຕັມດອກຫັ້ນ ແຖວແຄມເຮືອນນັ້ນແຫຼະ. ໄມ້ນຳມື້ນັ້ນກະ ເຂົາດູດນັ້ນກະຍັງຢູ່ ແມ່ເຖົ້າຖາງແລ້ວດອກ ກໍເລີຍມາພີ້ ມື້ນີ້ ພໍໄດ້ຕື່ມ. ແມ່ນຫັ້ນແຫຼະເນາະ ເຮັດໄປແຫຼະແມ່ເຖົ້າເອີຍ. ເຮັດໄປ ໄປນີ້ກະໄປຊຸກເອົາບ່ອນກະດຸດມໍຄໍນີ້ເດ້ ຫາມີຢູ່ໄມ້ ລຸກຄະໂລຢູ່ ກະດຸດອັນ ແຕ່ຊຸນມັນນັ້ນເດ້ ເຂົາ ໂດຍ ຜູ້ມາໂບກຫັ້ນ ໄມ້ໄດ້. ໃຜສະແກ່ໃຫ້ເຈົ້າແມ່ເຖົ້າ? ຊຸກລໍ້ເອົາ. ຊຸກລໍ້ເອົາ ໄປຜູ້ດຽວນີ້? ໄປກໍບໍ່ຕື່ນອີນາ. ໄປນີ້ໄດ້ຊຸກລໍ້. ຄັນຊິເວົ້າກໍມັນຕ້ອງມີຄົນນຳພາເຂົາຈັ່ງໄປເນາະແມ່ເຖົ້າເນາະ. ແມ່ນ. ໄປແລ້ວເພິ່ນຊຸກພາມັນໄປ. ຄັນວ່າເຈົ້ານຳພານີ້ ໄປໃສກໍໄປ ຄວາມໝາຍແມ່ນບໍ່? ແມ່ນ. ໄປໃສກໍໄປ. ຕ້ອງມີຄົນນຳພາ ຄັນຊິເວົ້າກໍຕ້ອງມີຜູ້ທີ່ເປັນເສົາຫຼັກໃຫ້ເນາະພີ່ນ້ອງ ຈັ່ງວ່າ ແມ່ນ ເຮັດໄດ້ຫັ້ນນະ. ແມ່ນ. ຕຸນ ຖ້າວ່າແມ່ເຖົ້າເຮັດບໍ່ໄດ້ນີ້ກໍຄືບໍ່ໄດ້ແມ່ນບໍ່ລະ? ຕ້ອງໃຫ້ແມ່ເຖົ້າເປັນຜູ້ນຳພາພີ່ນ້ອງເອີຍ. ພາເພິ່ນໄປລະ ຫາກໍໄດ້ໄມ້ 200 300 ເອົາແມ່ໄປວ່ານີ້ ກໍຊິມີໄປຫັ້ນ ເຂົາເພິ່ນມາຈົກດິນແດ່ ມີຢູ່ ໂວ້ຍ ກັບລົດເຂົາ. ແມ່ເຖົ້າເອີຍ ຄ່ອຍຫັ້ນແຫຼະເນາະ ຄ່ອຍໄປຫັ້ນແຫຼະ. ເຂົາພັກຂີ້ກ່ອນ. ຍັງໄປເອົາອີກ ໄມ້ມີຢູ່ ພໍໄດ້ຢູ່. ເຂົາເຈົ້າມາຖອກບໍ່ ຫຼືວ່າຈັ່ງໃດ? ແມ່ນມາຖອກ ບັດນີ້ເຂົາດູດເອົາດິນລະ ໄມ້ແຕ່ເກົ່າພຸ້ນເຂົາດູດ ມັນລະມີຢູ່ ໄມ້ເງົາຄືເຮົາເກັບນາ ຄືລູກຄືໂລຢູ່ນຳນາ. ໃນນັ້ນໄປເກັບມາຫັ້ນຊຸກລໍ້. ຄັນເຮັດແລ້ວມັນບໍ່ໄໝ້ນີ້ກະຫຼຸບເດ້ເນາະແມ່ເຖົ້າ. ຊື້ລົດເທົ່າໃດກໍ 150,000 ບໍ່? 150,000 ລະ ບັກຊົງກໍຊື້. ວານນີ້ນັ້ນໄປຊື້ ໄປຊົງເຮົາຊົງ ເຮົາຊົງມາຈຸບແລ້ວວານນີ້. ຈັກລົດນະແມ່ເຖົ້າ? ມາສອງລົດໜຶ່ງ ເຮົາຖົງກະ ແມ່ເຖົ້າກໍສັ່ງສອງລົດ. ໂດຍ ໂດຍ. ລາວຊິຫາຕື່ມ ຂ້າກໍໄປຊຸກມັນອີກວ່າ ລົດໄປຫົນດິນແລ້ວໂຍ ຢ່າໄປກ່ອນແລ້ວວ່າ ໄປບໍ່ໄດ້ດອກ. ຊື້ແລ້ວຫາໄມ້ນ້ອຍປົກບໍ ຫຼືວ່າເຮັດແຕ່ອັນ ຫາໄມ້ນ້ອຍປົກ. ລົດເທົ່າໃດຊະ ລຸງສູນລາວຂາຍດຽວນີ້? 150,000. ແມ່ເຖົ້າໃຫ້ໄປຢູ່ ອອກແລ້ວບໍ່? ຮະ? ອອກແລ້ວບໍ່ ຢູທູບ? ແມ່ທະທົງຫະ? ແມ່ນລະວ່າ ເຮົາກໍເຫັນອັນລາວຢູທູບວ່າ. ໄດ້ຍິນຢູ່ ມັນເວົ້າວ່າຢູທູບ. ເຈົ້າບໍ່ໄດ້ໄປຫາເຂົາບໍ່ຊະແມ່ເຖົ້າ? ບໍ່. ບໍ່ໄດ້ໄປຫາ ທ່ຽວຍ່າງໄປ ໄປໃສກໍຍາກແຫຼະເນາະ. ນ້ອງຕຸນກໍເປັນແນວນີ້ພີ່ນ້ອງເອີຍ ຊິຂັບລົດຂັບລາງໄປແຮງແລ້ວ. ຄັນວ່າຂັບລົດໄປພຸ້ນ ເຮົາບໍ່ຈື່ ຊ້ຳບໍ່ຈັກມາເນາະແມ່ເຖົ້າ. ແມ່ນ. ໂດຍ ຄິດວ່າໂຕເອງດີຂຶ້ນກວ່າເກົ່າບໍ່ຕຸນ ຫຼືວ່າຈັ່ງໃດ ຫຼືວ່າຍັງຄືເກົ່າບໍ່? ກໍບໍ່ ດີຄືເກົ່າບໍ່? ຍັງເປັນຄືເກົ່າ. ຮະ? ດີຂຶ້ນກວ່າເກົ່າ. ນະ ເບິ່ງສີສັນເຖາະ ຄືວ່າ ຫາກຍັງຊຶມໆຢູ່ເນາະ. ດີຄືເກົ່າຢູ່. ຫາຊຶມຢູ່ຈ້າ. ຫາກບໍ່ໄດ້ໄປໃສບໍ່ ໝູ່ແຖວນີ້ບໍ່ໄດ້ມີບໍ່? ມີໝູ່ດິນ ໄປດິນໄປຫຍ້ານຳໝູ່ຫັ້ນນະ. ຄັນໝູ່ເຈົ້າເມືອຫຼັກ 12 ຫາມີໝູ່ຢູ່ເນາະ. ມີບໍ່ຢູ່ພຸ້ນນະ? ບໍ່ມີ. ຢູ່ພຸ້ນກໍມີຄືກັນນັ້ນແຫຼະ. ມີແຕ່ຢູ່ແບບຊີ້ເນາະ. ມີແຕ່ຢູ່ແບບຊີ້. ມີແລ້ວ ໝູ່ທີ່ໝູ່ແຕ່ເກົ່າກະ ຄັນຊິເວົ້າກໍ ເອົາໄປແມ່ນ ຢູ່ແຕ່ ເຂົາເອົາໄປແມ່ນແລ້ວ. ເອົາໄປແລ້ວ. ຍັງດຽວນີ້ເນາະ. ດຽວນີ້ນະ ມີນີ້ແຫຼະ. ເອົາໄປແມ່ນແລ້ວ ໝູ່ແຕ່ເກົ່າ. ຢູ່ນີ້ກະນີ້ແຫຼະ ຢູ່ນຳແມ່ຕູ້ຫັ້ນແຫຼະ. ຕຸນແລເບິ່ງແມ່ຕູ້ບາດນີ້. ກັບມາຢູ່ນຳແມ່ເຖົ້າຄືກັນ. ຕັ້ງແຕ່ມາແຕ່ພຸ້ນນີ້ເຄີຍເມືອຢູ່ບໍ່ຕຸນ? ບໍ່ໄດ້ເມືອເລີຍ. ມີມື້ເລີຍ. ຄັນຕຸນເມືອແລ້ວແມ່ເຖົ້າກະຢູ່ກັບແອນນາເນາະ. ອັນນີ້ເພິ່ນໄປໃສຊະແມ່ເຖົ້າ ຄືບໍ່ເຫັນເພິ່ນ? ຈັກ ເພິ່ນໄປ ເມື່ອແມ່ເຖົ້າໄປເຮັດ ທີ່ນີ້ຊິຍັງຢູ່ໄດ໋. ໄປຫາກິນບໍ່ເນາະ ເຮີ້ຍ ແອນນານີ້. ຍັງໄປຫາກິນຢູ່ ເຫັນມັນ ເຫັນມັນໄປຫາກິນລະ. ເຫັນແຕ່ລະມື້ພີ່ນ້ອງເອີຍ ຊິມີຖົງດຳເພິ່ນດອກເນາະ ໄປຫ້ອຍໃສ່ນ້ຳນະ ເອີ້ນຖາມນຳຫຼັງກໍບໍ່ໄດ້ຕອບໃດ໋. ແຕ່ຮູ້ຈັກຢູ່ບໍ່ ຊື້ຫັ້ນຊື້ນີ້ມາໃຫ້ລູກຫະ? ຮູ້ຈັກ. ຮູ້ຈັກເນາະ. ນ້ຳຊົມເຂົ້າໜົມມັນຖື. ແຕ່ກະ ແຕ່ເວົ້າຍັງບໍ່ໄດ້ເນາະ ເຂົາຍັງຢາກຮ້າຍເນາະ. ໃຫ້ເມືອເຮືອນໃໝ່ບໍ່ແມ່ເຖົ້າ? ເມືອເຮືອນໃໝ່ພຸ້ນ ໃໝ່ແລ້ວກໍໂລດງງ. ເຈົ້າຢ່າໄປເກັບຖິ້ມຂອງລາວໄດ໋ແມ່ເຖົ້າ ລາວຕີເຈົ້າໄດ໋ຈັກໜ້ອຍນະ. ລາວບໍ່ໃຫ້ເກັບບໍ່? ລາວບໍ່ເກັບບໍ່ນຳມື້ນັ້ນ. ມື້ນັ້ນມັນກຳດຳ ມັນນອນແຕ່ເກົ່າເຮືອນນີ້ນະ ເຮົາໄປຖິ້ມ ມີເຮືອ ມີເຮືອຕອງໄປໄລ່ເມືອເຮືອນໃໝ່. ມາແລ້ວກໍ ເຈົ້າກໍຢ່າໄປຕ້ອງ ແລ້ວເຈົ້າກໍຢູ່ຊ່ຳທີ່ເຈົ້າຢູ່ໄດ້ນີ້ແຫຼະແມ່ຕູ້ເອີຍ. ຈັກມັນເປັນ ບໍ່ເປັນ ເວົ້າອັນພໍຖິ້ມມັນກໍຍັງເອົາຢູ່ ເຄື່ອງຂອງ ມັນເປັນ ມັນເປ້ແລ້ວ. ກໍແບບນີ້ເລີຍພີ່ນ້ອງເອີຍ ນີ້ເຫັນບໍ່? ແບບນັ້ນແຫຼະ ນີ້ ເບິ່ງດູ ນີ້ຄືແຕ່ມື້ມັນນອນແຕ່ເກົ່າ. ອັນນີ້ຫັ້ນ ບ່ອນນີ້ຫັ້ນ ບ່ອນເຖົ້າຕູນກັບແມ່ບໍ່ນີ້ຕູນ? ແມ່ນບໍ່? ແມ່ເພິ່ນໄປພຸ້ນ ມັນເປັນນ້ອງຜູ້ເດີ ບ່ອນມັນນອນແຕ່ເກົ່າ ມັນບໍ່ຮູ້ນັ້ນ ມັນປະ ປະ ນີ້ຫັ້ນໄດ໋ ຂອງໃຜຊະອັນນີ້ຫະ? ຂອງເພິ່ນບໍ່ອັນນີ້ຫະ? ຂອງເພິ່ນນະ. ຈະມີຈູດມັນເອົາມາເກົ່າ ຈູດຂອງລາວບໍ່ໄດ້ເດີເນາະ. ປານນະ ມີ FC ເພິ່ນຢາກໃຫ້ເຮົາພາເພິ່ນໄປຕັດຜົມວ່າຊັ້ນ. ຖ້າຊິຍອມໄປຢູ່ບໍ່ແມ່ເຖົ້າ ຄັນພາໄປຕັດຜົມ? ໜ້ານະ. ຈັກເດ້ ຂະໜາດແມ່ເລື່ອງໃຫ້ຊື້ຊຸດງາມໃຫ້ຂຶ້ນແຕ່ງດອງພູວົງຫຍັງ ລາວຍັງບໍ່ໃສ່ເນາະ. ໃສ່ກໍມັນນຸ່ງແຕ່ນ້ອຍພຸ້ນ. ເອົາເນາະ ເຈົ້າຊິນໃຫ້ເອົາເນາະ. ຈັກເດ້ ຈັກມັນຕັດ ເຂົາວ່າມີຢ້ານບອກໄປຜູ້ດຽວ ເຂົາຊິຢ້ານເພິ່ນ ເຂົາເວົ້າ. ໃຜ? ອີໜ້ານີ້ແຫຼະ ເຂົາເວົ້າຊື່ມັນ. ຢ້ານຫຍັງ ມີແຕ່ເຂົາແຫຼະຊິຢ້ານລາວເນາະ ແມ່ເຖົ້າເນາະ. ເຂົາເວົ້າ ມີແຕ່ເຂົາແຫຼະຊິປົກ ມັນບໍ່ມີຫຍັງດອກ ຈະໂທກໍຍຸງແນວນັ້ນ. ແມ່ນຫັ້ນແຫຼະ. ຍິງຂະເມຂະຍະຂະຍະອັນນັ້ນເຂົານັ້ນຊິຢ້ານເຮົາ. ເອົາ ສູ້ໄປແມ່ເຖົ້າເອີຍ. ຈັກຊິເຮັດແນວໃດ ສູ້ໄປຕາຍກໍ ບໍ່ໄດ້ເຮັດແນວໃດແຫຼະ ສູ້ຕາມເປັນຕາມເກີດນີ້ແຫຼະເນາະ ສູ້ ໄປຈະເປັນຕາມເກີດເພງມັນນັ້ນແຫຼະ. ແມ່ເຖົ້າກໍ ເຈົ້າກໍຢູ່ໄປແບບນີ້ແຫຼະແມ່ເຖົ້າເອີຍ. ຢູ່ໄປແບບນີ້ ຢູ່ນຳບ້ານນຳເມືອງນີ້ແຫຼະ. ມັນເປັນແບບນັ້ນກໍຢູ່ໄປແບບນັ້ນແຫຼະ. ເອົາຊະເນາະ ເຂົ້າມາຫາຊື່ໆ ແມ່ເຖົ້າເອີຍ. ໂດຍ ໄປກິນແກງໜໍ່ໄມ້ນຳເຂົາພຸ້ນບໍ່? ໂດຍ. ເອົາຊະ ສະບາຍດີເດີ. ສະບາຍດີ. ເຂົ້າມາແວ່ເບິ່ງລາວພີ່ນ້ອງເອີຍ. ມື້ແລງຫັ້ນຊິເມືອພຸ້ນບໍ່ແມ່ຕູ້? ອ້າວ ພີ່ນ້ອງເອີຍ ມາຖາມຂ່າວຖາມຄາວເບິ່ງລາວເນາະ ກໍຄືຮູ້ແຫຼະພີ່ນ້ອງເອີຍ ສະພາບສະຖານະການກໍຄືພີ່ຄືນ້ອງເຫັນຫັ້ນແຫຼະເນາະ. ບໍ່ໄດ້ປຸງບໍ່ໄດ້ເສີມຫຍັງພີ່ນ້ອງເອີຍ ສົດໆເລີຍ. ຈັກຊິວ່າແນວໃດເນາະ ເອົາແຕ່ພິຈາລະນາ ກໍໄດ້ແຕ່ຢ້ຽມຄອຍເບິ່ງກັນນີ້ແຫຼະພີ່ນ້ອງເອີຍ. ບໍ່ມີຫຍັງໃຫ້ກໍເຂົ້າມາເບິ່ງເນາະ ທາງພຸ້ນກໍເບິ່ງໃຫ້ລາວຢູ່ເຮືອນຊານພີ່ນ້ອງເອີຍ ເພາະວ່າບ່າວພາມີຢູ່ໃກ້ລາວ. ໄປ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ.